ບໍ່ແມ່ນມາໃສ່ມາລະໂປຍປາຍ ແລ້ວຟ້າຄ່ອຍຂຶ້ນນະ ສິວຄ່ອຍຂຶ້ນນະ. ມັນຕ້ອງມີເຫດຜົນແມ່ນບໍ່ທ່ານ? ມັນຕ້ອງໃຊ້ດ້ວຍຄວາມມີເຫດຜົນ. ເອົາ ສົມມຸດຕົວຢ່າງວ່າ ເວລາເຮົາໄປຫາໝໍ ໝໍຖາມເຮົາວ່າ ໂອ້ ທ່ານໝໍ ຂ້າພະເຈົ້າມີບັນຫາ ບັນຫາຫຼາຍທີ່ສຸດເວລາໄປຫາໝໍເນາະ ໝໍເປັນຜູ້ຮັບເລີຍ ຮັບບັນຫາເຮົາແມ່ນບໍ່? ແລກໆ ມັນຈະມີເຄົາເຕີສອບຖາມແມ່ນບໍ່? ໝໍນະ ບັນຫາເປັນແນວໃດ ແນວໃດ ເຂົາກໍຈະຖາມບັນຫາເຮົາ ຖາມບັນຫາເຮົາປຶບ ແລະ ຜູ້ເອົາບັນຫາເຮົາກໍຈະເຂົ້າໄປຫາດັອກເຕີ ດັອກເຕີເປັນຄົນວິເຄາະ ແມ່ນບໍ່? ວິເຄາະຈາກເຮົາເວົ້ານີ້ແຫຼະ ຈາກຄົນເຮົາທີ່ເຈັບນີ້ແຫຼະ ຈາກເຮົາທີ່ເຈັບ. ຫຼັງຈາກມາວິເຄາະຕົວຕໍ່ໄປ ກໍຄືກວດເລືອດ ເອັກຊະເຣ ແມ່ນບໍ່? ມັນຈະເປັນຂັ້ນຕອນທີ່ທັນສະໄໝຕໍ່ໄປ. ແລະ ຕົວທ່ານເອງຈະເປັນທີ່ປຶກສາ ທ່ານກໍຕ້ອງເປັນນັກວິເຄາະທີ່ດີ ຕ້ອງໃຊ້ດ້ວຍຄວາມເຫດຜົນ. ຟ້າມັນເກີດຈາກຫຍັງ? ເກີດຈາກຫຍັງ? ເກີດຈາກອັນນັ້ນແດດບໍ່? ເກີດຈາກອັນນັ້ນເຄື່ອງສຳອາງບໍ່? ເກີດຈາກສານເຄມີ? ມັນຕ້ອງມີເຫດຜົນແມ່ນບໍ່? ຢູ່ຊື່ໆ ຟ້າເອົາມາປຶບ ແລ່ນໄປຊື້ ເຂົາໂຄສະນາຢູ່ໂທລະທັດ ແລ່ນໄປຊື້ມາ ກັບ 3,000 4,000 ມາຂາວ. ຄົນນັ້ນຂາວ ມັນກໍຢາກຂາວ ມັນກໍຕ້ອງເບິ່ງບັນຫາຜິວເຮົາ. ເວລາຈະໃຊ້ຄວາມງາມ ເຮົາຕ້ອງເບິ່ງຫາ ເຂົາເວົ້າວ່າສັງເສດເນາະ ອັນດັບແລກ ຖ້າທ່ານຈະກິນກຸ້ງສຸຂະພາບ ເຮົາກໍຕ້ອງລ້າງສານພິດກ່ອນແມ່ນບໍ່? ເພາະວ່າມັນເປັນຫຼັກທຳມະຊາດບຳບັດຂອງເຮົາ ບໍ່ແມ່ນວ່າເຄມີບຳບັດເດ້ທ່ານ. ຕ້ອງເຂົ້າໃຈຫຼັກການວ່າທຳມະຊາດບຳບັດ. ຖ້າຢາກໜ້າຂາວ ທ່ານຕ້ອງຮູ້ເຫດຜົນທ່ານ. ອັນກ່ອນນະ ທ່ານໃຊ້ຫຍັງມາກ່ອນ ແລ້ວກໍຖາມແບບນີ້ ແລະ ທີ່ສຳຄັນຕ້ອງໄປສະແກນຜິວກ່ອນ. ຖ້າຜູ້ຍິງແນະນຳໃຊ້ຄວາມງາມກ່ອນ ເພາະໜ້າຕ່າງຂອງສັງຄົມຄືໃບໜ້າ ແມ່ນບໍ່? ເຖິງຈະມີຝ້າມີສິວມາກ່ອນກໍແລ້ວແຕ່ ເຮົາຕ້ອງໄດ້ກ່ອນ ເພາະທ່ານຄືນັກການຕະ ຫຼາດ. ໄດ້ ທ່ານຈະເປັນນັກການຕະຫຼາດ ເຮົາຕ້ອງ ອັນໃດກໍຢ່າສຳຄັນກ່ອນ ເອົາເຮົາກ່ອນ. ມັນບໍ່ຕາຍ ມັນບໍ່ປ່ວຍ ມັນບໍ່ເປັນຫຍັງ ເພາະໄດ້ເລັກເຊີໃຊ້ຕະຫຼອດຄືນນະ. ຂ້າພະເຈົ້າທົດລອງມາກ່ອນແລ້ວນະ ຂ້າພະເຈົ້າຕາຍ ຂ້າພະເຈົ້າຕາຍແລ້ວ ກໍຍ້ອນດີນີ້ແຫຼະ ຈຶ່ງມາເວົ້າໃຫ້ຟັງເນາະ. ທ່ານຕ້ອງເບິ່ງບັນຫາຜິວກ່ອນ ເປັນສະແກນຜິວກ່ອນ ປຶກສາໃຫ້ດີ. ໃຊ້ຫຍັງມາ ບໍ່ຕ້ອງປິດ ບໍ່ຕ້ອງບັງ ບໍ່ຕ້ອງອາຍ ເວົ້າມາໝົດເລີຍ ເພາະເຂົາຈະໃຊ້ຕົງຈຸດ ຕົງບັນຫາຂອງທ່ານ ຕົງກັບຄວາມຕ້ອງການຂອງທ່ານ ເພາະຜິວຂອງຄົນບໍ່ຄືກັນ ສະພາບຜິວບໍ່ຄືກັນ. ຢ່າເຂົ້າໃຈວ່າສະພາບຜິວຄືກັນ. ບາງຄົນເຫັນຜູ້ໃຊ້ໄຂ່ມຸກແລ່ນໄປຊື້ແລ້ວເດ້ ມາໃຊ້ແລ້ວບໍ່ຮູ້ວ່າຕົວເອງໃຊ້ຢູ່ ເພາະໄຂ່ມຸກມັນບໍ່ໄດ້ມີບັນຫາ ມັນແຄ່ມີສ່ວນປະກອບຂອງນ້ຳມັນມະກອກແມ່ນບໍ່ ກັບໄຂ່ມຸກເດ້ ກັບມອຍເຈີໄລເຊີທີ່ປະສົມ ມັນບໍ່ໄດ້ມີຫຍັງຫຼາຍ. ຕົ້ມໄຂ່ມຸກປຶບ ເປັນຝ້າ ບັນຫາເລີຍ ບັນຫາໃຫຍ່. ມາໄດ້ຄຣີມເຈົ້ານີ້ ມາເອົາແລ້ວມາເອົາໄດ້ບໍ່? ຂ້າພະເຈົ້າເຄີຍມີລູກຄ້າຄົນໜຶ່ງ ມາເອົາໄປເຄື່ອງນຳເຊັນເຈົ້ານີ້ນະ ບາງຄົນກໍຂີ້ຊ່ວງໃສ່ດ້ວຍອາລົມໄດ້. ມັນຕ້ອງເຂົ້າໃຈບັນຫາ ຕ້ອງເບິ່ງສະພາບອະດີດວ່າເຈົ້າເຮັດຈັ່ງໃດ ເຈົ້າໃຊ້ຫຍັງແດ່ ຄຣີມຕົວໃດຮັກສາຕະຫຼອດ. ຢາກຮູ້ວ່າລອດບໍ່ວ່າລອດ ກໍຄືເຄື່ອງສະແກນ. ຖ້າທ່ານຢາກໃຊ້ຄວາມງາມ ຄືໄປສະແກນເລີຍ ພັກຜ່ອນໄປສະແກນເລີຍ ສະແກນຜິວເລີຍ ຈະເຫັນຮອດຜິວຊັ້ນທີສາມພຸ້ນແຫຼະ. ຝ້າກະ ທ່ານໃຊ້ຫຍັງມາບໍ່ຕົວະ ເຄື່ອງມັນຈະບອກເລີຍ ເພາະເຄື່ອງມັນເປັນເຄື່ອງທັນສະໄໝແມ່ນບໍ່? ນຳເຂົ້າມາຈາກປະເທດອາເມລິກາ ມັນສາມາດບົ່ງບອກໂດຍຄອມພິວເຕີ ບໍ່ໄດ້ຜິດເນາະ. ມັນຜິດທີ່ເຮົາ ເຮົາບໍ່ຄ່ອຍເບິ່ງ ບໍ່ຄ່ອຍສົນໃຈຜິວຕົວເອງ ໃຊ້ຫຍັງ ຢ່າແຫຼະ ບາງຄົນບອກວ່າ ຄ່ອຍເຮັດໄປແຫຼະ ຄັງເຊັນນີ້ນະ ຄ່ອຍເຮັດໄປແລ້ວ ຖ້າຄ່ອຍມັນກໍໄດ້ລາຍໄດ້ ມັນກໍຄ່ອຍມາອີ່ຫຼີເດ້ທ່ານ ມາຕາມຄຳເວົ້າເຮົານີ້ແຫຼະ. ແຕ່ການປະພຶດການກະທຳຂອງເຮົາຄ່ອຍໃຊ້ ໃຊ້ດ້ວຍຄວາມຮັກ ໃຊ້ດ້ວຍຄວາມເຂົ້າໃຈ ແມ່ນບໍ່? ແລະກໍໝັ້ນໃຈວ່າແມ່ທີມເຮົາມີບັນຫາແລ້ວ ເພິ່ນຢາກໃຫ້ເຮົາດີ ເພິ່ນຈຶ່ງໃຫ້ເຮົາໃຊ້ ແມ່ນບໍ່? ສະນັ້ນຜະລິດຕະພັນມັນເປັນສິນຄ້າທີ່ດີແລ້ວ ຕ່າງແຕ່ຕ້ອງເຂົ້າໃຈຜິວຕົວເອງກ່ອນເນາະ. ຕ້ອງແກ້ໄຂບັນຫາ ບໍ່ແມ່ນວ່າໃຊ້ດ້ວຍອາລົມເດ້ທ່ານ. ຢ່າເອົາອາລົມມາ ຖ້າຄົນໃດເອົາອາລົມມາ ບໍ່ສາມາດເປັນ ເຂົາບອກວ່າ ຢາກເຮັດການໃຫຍ່ໃຈຕ້ອງນິ່ງ ຫຼືວ່າເປັນຄຳເວົ້າ ເປັນສະໂລແກນຂອງຄົນຈີນເດ້ນີ້ນະ. ຢາກເຮັດການໃຫຍ່ໃຈຕ້ອງນິ່ງ ແມ່ນບໍ່? ຄົນໄທເວົ້າ ເຮົາເໝືອນກັນ ຄຳເວົ້າໂຕນີ້ໃຊ້ໄດ້ທ່ານເນາະ. ແລ້ວບັດນີ້ເຈົ້າຂອງທຸລະກິດກໍຄືໃຊ້ດ້ວຍເຫດຜົນ ເພື່ອສ້າງຍອດທຸລະກິດ 1000 PV ຂຶ້ນໄປນີ້ 999 PV ເຂົາກໍບໍ່ໄດ້ໃຫ້ຄະແນນ ບໍ່ໄດ້ໃຫ້ເງິນເດ້ທ່ານ. ຫຼຸດໜຶ່ງຄະແນນກໍບໍ່ໄດ້ ບໍ່ໃຫ້ຫຼຸດ 1000 ຄະແນນ.